ວິທີການສະໝັກ Forex ໂບຣກ MH Market. ດຽວຄລິບນີ້ຂ້ອຍຈະມາສອນວິທີການລົງທະບຽນນະ ສຳລັບຄົນໃດທີ່ວ່າຍັງລົງທະບຽນບໍ່ເປັນເນາະ. ຄລິກເຂົ້າລິງໂຕທີສອງເລີຍ. ໂອເຄ ແລ້ວກະມາປ່ຽນພາສາເນາະທຸກຄົນເນາະ, ໃຫ້ແຕ່ລະຄົນປ່ຽນພາສາ, ຄລິກເຂົ້າໂຕຮູບໂລກເນາະ ແລ້ວກະມາເລືອກເປັນພາສາໄທ ຖ້າຫາກວ່າຄົນໄທບໍ່ເປັນພາສາອັງກິດເນາະ, ແລ້ວກະກົດເປີດບັນຊີເນາະ ຄົນໃດທີ່ວ່າຍັງບໍ່ທັນໄດ້ເປີດ, ກົດເຂົ້າສູ່ ແລ້ວກະໂຕນີ້ແມ່ນໃຫ້ເຮົາກອກຂໍ້ມູນນະ ໃສ່ເປັນລາວເນາະ ແລ້ວກະກອກຂໍ້ມູນ ໃສ່ຊື່ ແລ້ວກະເບີໂທ ອີເມວເນາະ ແລ້ວກະລະຫັດຢືນຢັນອີເມວ ແລ້ວກະລະຫັດຜ່ານ ລະຫັດຜ່ານຢືນຢັນເນາະທຸກຄົນເນາະ. ແລ້ວກະມາຕິກໂຕສອງອັນນີ້ເດີ ຕິກໂຕສອງອັນ. ດຽວກອກຂໍ້ມູນແປັບໜຶ່ງເນາະທຸກຄົນເນາະ, ດຽວກອກຂໍ້ມູນແປັບໜຶ່ງ. ໂອເຄ ກອກຂໍ້ມູນຕາມບັດປະຈຳໂຕໄດ້ເລີຍເດີທຸກຄົນເດີ, ໃສ່ຊື່ ແລ້ວກະແນະນຳໃຫ້ໃສ່ເປັນພາສາອັງກິດເດີທຸກຄົນເດີ, ບໍ່ວ່າຈະເປັນຊື່ເມືອງ ແຂວງ ອີ່ຫຍັງເນາະ. ແລ້ວກະມາເຊັກເບິ່ງເອກະສານ ຊື່ ເບີ ອີເມວ ແລ້ວກະລະຫັດຢືນຢັນອີເມວ, ກົດສົ່ງເນາະທຸກຄົນເນາະ. ແລ້ວກະໄປເອົາລະຫັດທາງອີເມວໄດ້ເລີຍ, ມັນຈະມີລະຫັດສົ່ງໄປທາງອີເມວເນາະ. ລືມບອກວ່າລະຫັດສອງໂຕສຸດທ້າຍແມ່ນໃຫ້ເຮົາໃສ່ຂັ້ນຕ່ຳແປດໂຕເນາະ, ລະຫັດສອງໂຕສຸດທ້າຍແມ່ນໃສ່ຂັ້ນຕ່ຳແປດໂຕ, ໃສ່ຄືກັນອີກເນາະທຸກຄົນເນາະ, ໃສ່ພາສາອັງກິດປົນຕົວເລກເນາະ ລະຫັດສອງໂຕສຸດທ້າຍເນາະ. ແລ້ວກະເຂົ້າໄປໃນອີເມວເດີທຸກຄົນເດີ, ເຂົ້າໄປໃນອີເມວ ເຮົາກົດສົ່ງປຸບເນາະ ເຂົ້າມາໃນອີເມວ, ລະຫັດຈະສົ່ງມາທາງອີເມວ Gmail ນະ Gmail ຈະແມ່ນແອັບ Gmail ໂຕນີ້. ແລ້ວກະມັນຈະມີລະຫັດເນາະ ສົ່ງມາທາງ Gmail ເນາະທຸກຄົນເນາະ, ໃຫ້ເຮົາລີບາດໜຶ່ງ ມັນຈະມີລະຫັດສົ່ງມາທາງ Gmail ແລ້ວເຮົາມາເອົາລະຫັດໂຕນີ້ເນາະທຸກຄົນເນາະ, ລະຫັດໂຕນີ້ ມັນຈະມີລະຫັດສົ່ງມາ ແລ້ວກະມາຄັດລອກໃສ່ເນາະທຸກຄົນເນາະ, ໄປວາງໃສ່ເລີຍທຸກຄົນ. ຂັ້ນຕອນນີ້ແມ່ນແຕ່ລະຄົນຕ້ອງເຮັດໃຫ້ໄວໆເດີ ເພາະວ່າມັນມີເວລາເນາະທຸກຄົນເນາະ, ຖ້າຫາກວ່າເຮົາເຮັດຊ້າແມ່ນມັນຈະບໍ່ທັນ ເວລາເບິດມັນຈະບໍ່ໄດ້ເນາະ. ຕອນນີ້ຍັງມີຢູ່ 20 ວິເນາະທຸກຄົນເນາະ. ໂອເຄ ແລ້ວກະເລື່ອນມາໃສ່ເນາະ ແລ້ວກະມາເຊັກເບິ່ງຂໍ້ມູນ ແລ້ວກະກົດເປີດບັນຊີເລີຍ. ຂໍ້ມູນແມ່ນໃຫ້ໃສ່ຕາມບັດປະຈຳໂຕເລີຍເດີ. ໂອເຄ ໃສ່ເປັນພາສາອັງກິດເນາະທຸກຄົນເນາະ, ໃສ່ເປັນພາສາອັງກິດ ລືມບອກເມື່ອກີ້ເນາະ, ໃສ່ເປັນພາສາອັງກິດ. ແລ້ວກະລະຫັດນີ້ຈະຈົດຈຳຫຼືບໍ່ຈົດຈຳກະໄດ້ເນາະທຸກຄົນເນາະ. ແລ້ວກະມາເຊັກເບິ່ງຂໍ້ມູນເອກະສານອີ່ຫຍັງວ່າຖືກຕ້ອງແລ້ວບໍ່ ແລ້ວກະກອກຂໍ້ມູນອີກເທື່ອໜຶ່ງເນາະທຸກຄົນເນາະ. ໂອເຄ ແລ້ວກະມາເຊັກເບິ່ງເນາະທຸກຄົນເນາະ, ເປັນພາສາ ຊື່ພາສາອັງກິດ ແລ້ວກະວັນເດືອນປີເກີດ ເພດຊາຍ ວັນເດືອນປີເກີດເນາະທຸກຄົນເນາະ. ແລ້ວກະຢູ່ທີ່ປະເທດລາວ ເມືອງ ລະຫັດໄປສະນີນີ້ເຮົາຈະໃສ່ຈັ່ງໃດກະໄດ້ເດີ ຂັ້ນຕ່ຳແມ່ນຫົກໂຕ. ແລ້ວກະມາເລືອກທີ່ທຳງານ ແລ້ວກະກອກເງິນລົງທຶນ ກອກຂໍ້ມູນວ່າເຮົາຈະເລືອກທຶນປະມານເທົ່າໃດ ແລ້ວກະມາຕິກເນາະທຸກຄົນເນາະ, ມັນຈະມີບ່ອນໃຫ້ຕິກ ເຮົາກະກົດໄມ້ຕິກໃສ່. ໂອເຄ ກົດໄມ້ຕິກ ແລ້ວກະຢືນຢັນ ແລ້ວກະກົດຖັດໄປ ແລ້ວກະມາເລືອກເນາະທຸກຄົນວ່າເຮົາເຄີຍມີປະສົບການຈັ່ງໃດເນາະ, ເຂົາເຈົ້າຈະຖາມ ເຮົາກະມາຄລິກໃສ່ເນາະທຸກຄົນເນາະ. ເຮົາກະກອກຂໍ້ມູນໃສ່ ບໍ່ເຄີຍມີປະສົບການ ເຄີຍມີປະສົບການຈັກປີຈັກເດືອນເນາະທຸກຄົນເນາະ, ຢາກໄດ້ກຳໄລຕໍ່ມື້ເທົ່າໃດ ຢາກຈະເກັບກຳໄລຕໍ່ມື້ເນາະທຸກຄົນເນາະ. ແລ້ວກະມາເລືອກເນາະທຸກຄົນເນາະ, ເລືອກຕາມແຕ່ລະຄົນເລີຍວ່າຢາກຈະເລືອກແບບໃດເນາະທຸກຄົນເນາະ, ເລືອກແບບໃດກະໄດ້. ຄລິກເລືອກຂໍ້ມູນ ແລ້ວກະກົດຖັດໄປເນາະທຸກຄົນເນາະ, ກົດຖັດໄປ ກົດຖັດໄປ ແລ້ວກະມາເຊັກເບິ່ງເອກະສານເນາະ. ແລ້ວກະໂຕທີໜຶ່ງແມ່ນເລືອກເປັນ MT5 ເດີ MT5 ເນາະ, ແລ້ວກະໂຕທີສອງເລືອກປະເພດ ກົດຕິກ ແລ້ວກະ Leverage ຕິກໃສ່. ແລ້ວກະໂຕທີສາມແມ່ນໃຫ້ໃສ່ເປັນລາຍເຊັນເດີ, ເຮົາຈະໃສ່ລາຍເຊັນຈັ່ງໃດກະໄດ້ເນາະທຸກຄົນເນາະ, ຕາມລາຍເຊັນຂອງເຮົາກະໄດ້. ແລ້ວກະເຊັນໃສ່ ແລ້ວກະກົດບັນທຶກເດີທຸກຄົນ. ມາ ມັນຈະມີປຸ່ມບັນທຶກເນາະ, ເຮົາກົດບັນທຶກ ແລ້ວກະກົດຖັດໄປ ຢືນຢັນ. ລະມັນຈະເຂົ້າມາສູ່ໃນໜ້າຕ່າງປະມານນີ້ທຸກຄົນ, ກົດ Yes ແລ້ວກະຖັດໄປ. ໂອເຄ ຂ້າພະເຈົ້າຢືນຢັນເນາະທຸກຄົນເນາະ, ຂ້າພະເຈົ້າຢືນຢັນເອກະສານສ່ວນຕົວຂອງຂ້າພະເຈົ້າ ແລ້ວກະກົດໄມ້ຕິກ ແລ້ວກະດຳເນີນການຕໍ່. ມາຮອດໃນໜ້າຂັ້ນຕອນນີ້ ມັນຈະໃຫ້ເຮົາເລືອກວ່າເຮົາຢາກຈະໃຊ້ເປັນເອກະສານຕົວໃດໄປ KYC ເນາະທຸກຄົນເນາະ, ໃບຂັບຂີ່ ຫຼື ບັດປະຊາຊົນ ຫຼືວ່າໜັງສືເດີນທາງອີ່ຫຍັງກະໄດ້ເນາະ, ແຕ່ວ່າສຳລັບຂ້ອຍແມ່ນຈະໃຊ້ເປັນບັດປະຈຳໂຕເດີທຸກຄົນເດີ. ແລ້ວກະມາເຊັກເບິ່ງ ມັນຈະໃຫ້ເຮົາອ່ານເນາະວ່າສຳລັບບັດປະຈຳໂຕນີ້ເຮົາຕ້ອງໃສ່ໂຕໃດໂຕໃດເນາະທຸກຄົນເນາະ. ບັດປະຈຳໂຕ ແລ້ວກະຕ້ອງຖ່າຍໃຫ້ແຈ້ງເນາະທຸກຄົນເນາະ, ເວລາທີ່ຖ່າຍເນາະ ແລ້ວກະກົດຖັດໄປ ແລ້ວກະກົດອັບໂຫຼດເອກະສານເດີ, ອັບໂຫຼດເອກະສານດ້ານໜ້າ ມັນຈະໃຫ້ເຮົາຖ່າຍທາງດ້ານໜ້າເນາະທຸກຄົນເນາະ, ແລ້ວກະກົດອັບໂຫຼດ ແລ້ວກະໄປເລືອກຢູ່ທີ່ຮູບພາບເນາະທຸກຄົນເນາະ, ທາງໜ້າເນາະ ມັນໃຫ້ເຮົາເລືອກຢູ່ທາງໜ້າ. ໂອເຄ ລໍຖ້າແປັບໜຶ່ງ ມັນອັບໂຫຼດແປັບໜຶ່ງເນາະ, ຖ້າມັນອັບໂຫຼດບໍ່ສຳເລັດກະເຮົາຕ້ອງຖ່າຍໃໝ່ ແລ້ວກະມາອັບໂຫຼດໃໝ່ເນາະທຸກຄົນເນາະ. ໂອເຄ ກົດດຳເນີນການຕໍ່ເລີຍທຸກຄົນ, ອັບໂຫຼດສຳເລັດເນາະ ດຳເນີນການຕໍ່. ໂອເຄ ຖືວ່າສຳເລັດເປັນທີ່ຮຽບຮ້ອຍເນາະທຸກຄົນເນາະ, ຖືວ່າ KYC ສຳເລັດເປັນທີ່ຮຽບຮ້ອຍ. ແຕ່ວ່າຍັງບໍ່ທັນເນາະ ເຮົາຕ້ອງລໍຖ້າເຂົາເຈົ້າຢືນຢັນ. ຖ້າເວລາທີ່ມັນ KYC ສຳເລັດເນາະ ມັນຈະມີຂໍ້ຄວາມເນາະ ສົ່ງມາທາງອີເມວເດີ້ Gmail ເນາະທຸກຄົນເນາະ ມັນຈະມີຂໍ້ຄວາມສົ່ງມາທາງ Gmail ແລ້ວກະເຮົາມີແຕ່ເຂົ້າມາເອົາລະຫັດເນາະທຸກຄົນເນາະ. ໂຕນີ້ຈະເປັນຂໍ້ຄວາມວ່າເຮົາສະໝັກບັນຊີສຳເລັດ ແລ້ວກະຖ້າຫາກວ່າມັນ KYC ສຳເລັດຕອນໃດ ມັນຈະມີລະຫັດເນາະ ສົ່ງມາທາງ Gmail ເຮົາສາມາດເອົາລະຫັດໂຕນັ້ນເນາະ ໄປລັອກອິນເຂົ້າ MT5 ໄດ້ເລີຍທຸກຄົນ. ດຽວໄປເບິ່ງ EP ທີ 2 ວິທີການລັອກອິນເຂົ້າ MT5 ເນາະທຸກຄົນເນາະ. ສຳລັບຄລິບນີ້ກະບາຍບາຍເນາະທຸກຄົນເນາະ.